ສຳລັບການເປີດໂບຣກເນາະ ຫຼືວ່າເລືອກໂບຣກເນາະ ກໍຄືການທີ່ເຮົາຫາໂຕເຊື່ອມໃນການທີ່ວ່າຊື້ຫຸ້ນ ຊື້ ETF ຊື້ຫຍັງຕ່າງໆເນາະ. ເຊິ່ງວ່າຢູ່ລາວເຮົານີ້ກໍແມ່ນໄດ້ໄປເປີດເຊັ່ນດຽວກັນເນາະ ບໍ່ວ່າຊິເປັນ BCAL KT ບໍ່ເນາະ ຫຼືວ່າອີ່ຫຍັງເນາະ. ດຽວມາເບິ່ງຕົວຢ່າງນຳເນາະ ຢູ່ໃນເວັບໄຊເນາະ ຫຼັກຊັບລາວເນາະ ເວັບໄຊຫຼັກຊັບລາວ ຕະຫຼາດຫຼັກຊັບລາວນີ້ກະແມ່ນມີສາມບໍລິສັດເນາະ ມີລ້ານຊ້າງ ມີ BCL KT ແລ້ວກະ LCH ເນາະ ຂອງລາວຈີນໂຕນີ້. ແມ່ນຈັ່ງໃດເຮົາກໍຕ້ອງໄດ້ເປີດໂບຣກກ່ອນເນາະ ເຮົາຈຶ່ງຈະສາມາດຊື້ຫຸ້ນໄດ້. ສຳລັບຫຸ້ນລາວນີ້ເຮົາກໍຮູ້ດີເນາະ ເປັນໄລຍະເວລາທີ່ເປີດມາເນາະ ມັນກໍຂ້ອນຂ້າງທີ່ວ່າດົນເຕີບແລ້ວເນາະ ເປັນ 10 ປີແລ້ວເນາະ. ອັນນີ້ເນາະ ມີຫຸ້ນຢູ່ ສອງ ສາມ ຫົກ ເກົ້າ 12 ໂຕເນາະ. ໂຕນີ້ເຮົາກໍສາມາດເບິ່ງເອງໄດ້ ເຂົ້າໄປກວດເອງໄດ້ເນາະ ຢູ່ໃນເວັບໄຊ. ສິ່ງຕ່າງໆເຫຼົ່ານີ້ເຮົາສາມາດຮູ້ໄດ້. ແລ້ວກະໂຕ JDB ນີ້ເນາະ ກຳຫາກໍຈະເຂົ້າມາເບິ່ງທ້າຍປີ 2025 ນີ້. ປຽບການເປີດໂບຣກເນາະ ກໍຄືການທີ່ເຮົາຊື້ລົດຫັ້ນແຫຼະເນາະ ເຮົາມີລົດເນາະ ທີ່ວ່າຈະພາເຮົາໄປໃສ ພາເຮົາໄປເສັ້ນທາງໂຕໃດເນາະ ແລ້ວກະຈຸດໝາຍປາຍທາງຂອງເຮົາຢູ່ໃສ. ສຳລັບເງິນທຶນຕ່າງໆນະ ກໍແມ່ນນ້ຳມັນເນາະ ກໍແມ່ນນ້ຳມັນທີ່ວ່າເຮົາມີເງິນເຕີມເຂົ້າໄປບໍ່ເນາະ ເຮົາເຕີມເງິນເຮົາກໍໄປໄດ້ໄກເນາະ ເຮົາເຕີມຫຼາຍເຕີມໜ້ອຍກໍສຸດແລ້ວແຕ່ ສຸດແຕ່ກຳລັງເນາະ ວ່າແຕ່ເຮົາມີຄວາມສາມາດເນາະ. ສຳຄັນລະແມ່ນວິໄນໃນການລົງທຶນເນາະ ການອອມຕ່າງໆ ໃຫ້ເຮົາຮູ້ຈັກໂຕນີ້ເນາະ ເປັນຫຼັກເນາະ. ແລະສຳລັບບົດຮຽນຂອງເຮົາກໍຈະມີລົງມາເລື້ອຍໆເນາະ ຈາກຫຼັກໂຕນີ້. ໂຕນີ້ຊິເປັນ EP 1 ກ່ຽວກັບການລົງທຶນໂດຍສະເພາະເລີຍເນາະ. ສຳລັບຜູ້ທີ່ເລີ່ມລົງທຶນໃໝ່ເນາະ ກໍຄວນຊິຮູ້ເນາະ ມັນກໍມີຢູ່ຫຼາຍຢ່າງເນາະ 120 ບວກອາຍຸ ETF IPO ການລົງທຶນດັດຊະນີ ການຕັ້ງເປົ້າໝາຍ ການວາງແຜນ ກົດ 72 ຄິດໄລ່ສະກຸນເງິນ ການຄິດໄລ່ເງິນກະສຽນເນາະ ຫຸ້ນແມ່ນຫຍັງ ການເຕີບໂຕຂອງຫຸ້ນແບບມີໂກຣດ ແລ້ວກະມີດີວິເດນ. ຄລິບນີ້ມີປະໂຫຍດເນາະ ແລ້ວກະຜູ້ໃດທີ່ສົນໃຈເລື່ອງການລົງທຶນກ່ຽວກັບຕ່າງປະເທດເນາະ ກະສຶກສາກົດຕິດຕາມເນາະ ກົດຫົວໃຈ ແລ້ວກະກົດຕາມ ເພື່ອເຮົາຈະໄດ້ເຫັນຄລິບຕໍ່ໆໄປເນາະ ໃນເລື່ອງບົດຮຽນທີ່ວ່າໄດ້ໂຊເບິ່ງເມື່ອກີ້ນີ້ແລ້ວ. ສຳລັບຄລິບນີ້ຂໍຂອບໃຈ.